ໝໍ້ ພຸ້ນເອີຍ ຊິເປັນຢູ່ບໍ່ລະ? ອັນເນາະທຸກຄົນ ນີ້ ໃກ້ຊິແລ້ວແລ້ວທຸກຄົນເອີຍ ຮອບສຸດທ້າຍແລ້ວນີ້. ສາມຜົວເມຍເພິ່ນຕຳ. ສະບາຍດີເນາະທຸກຄົນເນາະ ມື້ນີ້ກະມາຫາບ່າວສຸກອີກເນາະ ມາພໍດີມາພໍ້ເມຍເພິ່ນກຳລັງເຮັດເຂົ້າເມົາບໍ່ນີ້? ແມ່ນ. ເພິ່ນຊິເຮັດເຂົ້າເມົາມື້ນີ້ ເຮັດຫຼາຍເນາະ. ໃຜຊິຕຳ? ບ່າວສຸກບໍ່ຊິຕຳ? ບໍ່ໄດ້ຕຳດອກ. ຕຳນຳກັນ ຕຳນຳກັນ ບໍ່? ບໍ່ຢາກຕຳນະ. ບໍ່ຕຳ. ລາວບໍ່ຢາກ ຖ້າເບິ່ງເດີ ຕຳແລ້ວລາວຊິກິນບໍ່? ລາວວ່າລາວບໍ່ຢາກຫັ້ນເດີ. ກິນນະ ອັນນີ້ໄປຢາກ ບໍ່? ໂອ້ຍ ໃສ່ກາແຟເດີ. ເຂົາຂົ້ວກ່ອນເນາະ ບາງຄົນເຂົາກໍຊິໜຶ້ງ ນີ້ລາວຂົ້ວ. ໃສ່ນ້ຳນຳບໍ່ນີ້? ໃສ່. ໃສ່ນ້ຳນຳ ເຮັດຫຼາຍອີ່ຫຼີເນາະ. ມາຕຳນຳກັນເດີ. ໃຫ້ຂ້ອຍໄປຕຳນຳບໍ່? ຢາກກໍມາຕຳແຫຼະ ອີ່ນະ. ເຈົ້າບໍ່ຢາກບໍ່ຊະເຈົ້າ? ທຳມະດາ. ຖ້າເບິ່ງເດີ ຕຳແລ້ວ ແລ້ວກໍກິນຄືເກົ່າ. ຖ້າເບິ່ງວ່າລາວຊິກິນບໍ່. ອອກມາຫາເພິ່ນພໍດີ ມື້ນີ້ບໍ່ໄດ້ກ່ຽວເຂົ້າບໍ່? ບໍ່ໄດ້ກ່ຽວດອກ ເຂົ້າບໍ່ທັນສຸກ ມັນໝົດແລ້ວນະ. ຕົວສຸກເບິດລະ. ເພິ່ນກໍເລີຍເຮັດເຂົ້າເມົາທຸກຄົນເອີຍ. ເຮັດຫຼາຍອີ່ຫຼີ ບ່າວສຸກຕຳຈົນຂາລອຍແລ້ວມື້ນີ້. ໂອ້ຍ ຢາກກໍມາຕຳເລີຍ ອີ່ນາຍນີ້ ບໍ່ໄດ້ກິນນະ. ບໍ່ໃຫ້ກິນບໍ່? ເຂົາບໍ່ມາຕຳ. ເຈົ້າບໍ່ມາຕຳ ເຂົາບໍ່ໃຫ້ກິນແຫຼະ. ຢາກກິນກໍມາຕຳເອົາ. ຕຳແນວອື່ນງ່າຍຢູ່ດອກ ອັນນີ້ຕຳເຂົ້າເມົາ ໂອ້ຍ ຍາກອີ່ຫຼີຢູ່ນະ. ຕຳອີ່ຫຍັງ? ຕຳແນວອື່ນ. ຕຳເຂົ້າເມົາ ໂອ້ຍ ຍາກແຫຼະເນາະ. ສະວ່າເວົ້າຄັກແທ້ ຕຳຢ່າງອື່ນມັນກໍມ່ວນແຫຼະເນາະ ຕຳຕົວນີ້ມັນບໍ່ມ່ວນໃດ໋. ຕົວນີ້ມັນໃສ່ເຫື່ອໃສ່ແຮງ ຕົວນັ້ນກໍໃສ່ຄືກັນເນາະ. ນະ ຂົ້ວ ໂອ້ ຂົ້ວຈົນນັ້ນພຸ້ນແຫຼະນະ. ຂົ້ວຈົນນ້ຳມັນຢາກບົກ. ຂົ້ວຈົນມັນໄດ້ພຸ້ນແຫຼະເນາະ. ໂອ້ຍ ຂົ້ວຈົນ ພໍດີຄ່ຳ ຜູ້ບໍ່ຈັກນີ້ຊິໄດ້ຕຳນີ້. ຈັກແລ້ວ. ນີ້ກະຊິ 10 ໂມງ 11 ໂມງລະ. ເພິ່ນຊິຕຳສາມຜົວເມຍເພິ່ນ. ສີ່ຄົນໄດ້ໜ້ອຍໜຶ່ງບໍ່ຢາກໂພດ. ຊິມາຕຳຊ່ອຍດອກ ພໍໄດ້ກິນນີ້ເດ້ທຸກຄົນເອີຍ. ເພິ່ນເຮັດຫຼາຍໃດ໋ ຊິຂົ້ວສອງ ຂົ້ວໝໍ້ດຽວນີ້ບໍ່? ອັນດຽວນັ້ນແຫຼະ. ໂອ້ ອັນນີ້ກໍຕຳຈົນຂາລອຍແລ້ວນະ. ຕຳຈົນຂາລອຍແລ້ວເນາະ. ເນາະທຸກຄົນ ໄປເມຍບ່າວສຸກເພິ່ນຂົ້ວໄດ້ທີ່ແລ້ວກະມາໄປຕຳ ແລ້ວຊິຖ່າຍໃຫ້ເບິ່ງອີກເນາະ. ເອົາ ອັນນີ້ເພື່ອຊິຂົ້ວ ເພື່ອຊິໄດ້ນີ້ກໍພໍແຮງແລ້ວໄດ໋ນີ້. ໂອ້ ເຮັດຍາກອີ່ຫຼີດອກ ເຮັດອັນນີ້. ແຕ່ວ່າຢາກກິນເນາະ. ໂອ້ຍ ບໍ່ໄດ້ຢາກດອກ. ເຈົ້າບໍ່ຢາກບໍ່? ໂອ້ຍ ນີ້ແຫຼະສອງຄົນ ໂອ້ ແຕ່ເຊົ້າ ບໍ່? ໄປແລ້ວ ລາວກໍກິນນຳຂ້ອຍຄືເກົ່າຫັ້ນແຫຼະ. ລາວກໍເວົ້າໄປແນວນັ້ນແຫຼະ. ແນວລາວຂີ້ຄ້ານຕຳເນາະ. ໂອ້ຍ ຫາໝາກແຊບກໍບໍ່ມີ ເລີຍ ແມ່ນຄວາມລາວວ່າຫັ້ນແຫຼະ. ລາວຢາກໄດ້ສະລິບ. ຢາກໄດ້ສະລິບ ເງິນບໍ່ໃຫ້ ຢາກໄດ້. ລາວວ່າໂຕເຈົ້າເອົາມາໃຫ້ມັນນ້ອຍ. ມັນນ້ອຍ ມັນກໍນ້ອຍແຫຼະ ປັກໃຫຍ່ໆ ຍັງວ່ານ້ອຍເນາະ. ບໍ່ໄດ້ໃສ່ໄດ້ ຂອງເຈົ້າໃຫຍ່ແທ້ບໍ່? ບໍ່ຈະໄດ້ດອກ ເກງສ່ຳນັ້ນນະ. ບໍ່? ຊື້ໃຫ້ລາວໃໝ່ແດ່ເດີ ລາວບໍ່ໄດ້ໃສ່ກາງເກງໃນ. ລາວໃສ່ຕົວເກົ່າ ເຂົາຍັງບໍ່ໃຫ້ຂ້ອຍ. ໃຜຊິຢາກຊື້ໃຫ້? ເງິນໃຫ້ແສນດຽວໃຫ້. ໂອ້ຍ ນີ້ນານະ ອອກໄປເລີຍ. ວ່າທີ່ຕົວແດນເນາະ. ກົວກໍບໍ່ກົວ ເຝົ້າແລ້ວເຝົ້າເມືອ ໂອ້ ຕຳຢູ່ບ້ານແຫຼະ. ມັນບໍ່ທັນສຸກ. ໄປຕຳຢູ່ໃສ? ຕຳຢູ່ບ້ານພຸ້ນບໍ່? ຕຳຢູ່ບ້ານແຫຼະ ຢູ່ນີ້ບໍ່ມີນະຕຳ. ມັນກຳລັງໂພດ. ເອົ້າ ມີແຕ່ຖ້າເພິ່ນຂົ້ວແລ້ວເນາະທຸກຄົນເນາະ ຖ້າເພິ່ນໄປຕຳແລ້ວຊິຖ່າຍໃຫ້ເບິ່ງໃໝ່ອີກ. ບ່າວສຸກເພິ່ນກະຂົ້ວແລ້ວລະ. ເຂົ້າເມົາໄວ້ນາງເອີຍ. ຂົ້ວຮຽບຮ້ອຍແລ້ວ. ນີ້ຂົ້ວຮຽບຮ້ອຍແລ້ວ ມີແຕ່ເອົາໄປຕຳເນາະ ບັດນີ້ເນາະ. ຕຳອັນນັ້ນ. ຫອມ. ເອົາໄປຕຳໂຄກໝອງບໍ່? ເຂົ້າໄປໃນບ້ານພຸ້ນແຫຼະ ຕຳຢູ່ໃນບ້ານ. ໄປຕຳຢູ່ໃນບ້ານພຸ້ນເນາະ. ຫາໂຄກເຂົາແຕ່ນັ້ນແຫຼະ. ຮະ? ໂຄກ ໂອ້ ໂຄກໃນນັ້ນໃນບ້ານເດ້. ໂຄກອີ່ນາຕຶງໃນບ້ານ. ໂຄກໃຜນະ? ໂຄກອີ່ນາຕຶງ. ນັ້ນວ່າຊື່ອີ່ນາຕຶງກໍຫົວ. ຊິໄປຕຳ ໄປຕຳໂຄກໝອງບໍ່? ຕຳເຮືອນອີ່ນາຕຶງ. ຢ່າຫົວເນາະ. ເຮືອນໃຜລະ ເຮືອນອີ່ນາຕຶງນະ. ຕຳເຮືອນອີ່ນາຕຶງເນາະ. ນີ້ແຫຼະ ເອົາໄປຕຳເຮືອນອີ່ນາຕຶງ. ໄປ ໄປ ໄປ. ບ່າວສຸກລາວມັກອີ່ນາຕຶງ ບໍ່? ອັນນັ້ນຖືນະ. ໂອ້ ບັກນັກນາ ມັກອີນາຍຕຶງເພິ່ນວ່າ ໄປ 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 ອີນາງໄຊ ໂອ້ຍ ຊິປັ່ນເຮົາ ໄປພໍ້ກັນຢູ່ເຮືອນເຈົ້າຂອງອີນາຍຕຶງພຸ້ນເນາະ. ເຮືອນສາວແຂວກໍມີ ລາວບໍ່ໄປ ລາວຈະໄປເຮືອນອີນາຍຕຶງ. ນາຍແຂວລາວອອກໜ້າກວ່າລະ. ເອົາ ຢ່າຫົວນະ ໄປພໍ້ກັນຢູ່ພຸ້ນເນາະທຸກຄົນເນາະ. ໄປ ເອົາເມືອບ້ານໄປຕຳຢູ່ເຮືອນອີນາຍປຶງພຸ້ນເນາະ. ອີນາຍຕຶງ ເວົ້າອີນາຍຕຶງຢູ່ແຕ່ຄູ່ ອີນາຍແຂວມັນລາວ ມັນບໍ່ຄຸ້ນຫູ ອີນາຍແຂວ ເອີຍ ລາວອອກໜ້າກວ່າ ແທ້ໆ ລາວມັກນາຍຕຶງ. ອັນນັ້ນຖືແລ້ວ ເຈົ້ານີ້ ບໍ່ໄດ້ ບໍ່ໄດ້ ເມືອໄປ ເມືອຕຳຢູ່ບ້ານບໍ່ໄດ້ນາງເອີຍ. ໄປ ໄປພໍ້ກັນຢູ່ບ່ອນເຮືອນອີນາຍຕຶງພຸ້ນເນາະທຸກຄົນເນາະ. ທຸກຄົນ ບ່າວສຸກລາວກໍມາຮອດແລ້ວເນາະ. ນີ້ແຫຼະເຮືອນນາຍຕຶງ ນີ້ບໍ່ເນາະ ເຮືອນອີນາຍຕຶງເຈົ້າຫະ. ໂດຍ ຕຳເຂົ້າເໝົານາງເອີຍ. ຊິມາຕຳເຂົ້າເໝົາມັນ ເຮືອນອີນາຍແຂວບໍ່ໄປເນາະ ມາເຮືອນອີນາຍຕຶງ. ໂອ້ຍ ອີນາຍແຂວອອກໜ້າ ບໍ່ ໂດຍ ໄປ ຊິຕຳເຂົ້າເໝົາ ຕຳເປັນຢູ່ບໍ່ລະເຈົ້າຫະ? ເຄີຍຕຳຢູ່ບໍ່? ກໍເຄີຍຫັ້ນແຫຼະ. ບໍ່ ໂດຍ ນີ້ເດ້ ອັນນີ້ແຫຼະນະ ອັນນີ້ລະ ບໍ່ເຄີຍກໍງູເລີຍ ຊື້ມານະ. ໂອ້ຍ ສະລິບໃນຕຶງບໍ່ນີ້. ສະລິບຜົວລາວນີ້ ບໍ່ ຕຳນີ້ນະນະ. ສະລິບຜົວອີໃນຕຶງ. ໂອ້ ແມ່ນແຕ່ກາງເກງໃນເນາະ ຊົງ ຕຳຈັ່ງໃດ ຕຳໃໝ່ບໍ່? ເອີຍ ຈັ່ງຊີ້ນະ ເອົາອອກກ່ອນບໍ່ໄມ້? ອັນນີ້ນະ ເອົາອອກກ່ອນຕິໄມ້. ອອກໄປຕົວໃດ? ຮະ? ອອກຄັກອີ່ຫຼີອັນນີ້ ເປັນໃດ? ເປັນຈັ່ງໃດນະ? ເອົາເບິ່ງນະ. ເອີ ມັນຈະຂີ້ໄກ່ ເອີ ຫອມມາແລ້ວອັນນີ້. ຂະເໝົາ ຂະເໝົາໃສ່ກັນກັບຂີ້ໄກ່. ປະສົມກັນ ໂອ້ ຄັກອີ່ຫຼີ. ບໍ່ ມັນຈຶ່ງນົວເຂົ້າກັນເນາະ. ມາຕຳບໍ່ໄດ້ນຳບັດນີ້. ເອົາຕຳ ຕຳ ຕອນນີ້ຄືກຳລັງຖອກລົງເນາະ. ຊິໄດ້ກິນເຂົ້າເໝົານຳບ່າວສຸກມື້ນີ້ແຫຼະ. ຢາກກະຕຳແຫຼະ. ຮະ? ຢາກກະຕຳ ຄືບໍ່ໃສ່ເບິດເລີຍ? ໃສ່ໄປເລີຍອັນນັ້ນນະ ຢ່າຫົວນາ. ໂອ້ຍ ຊິບອກກ່ອນນີ້ ຢ່າພ້າວ. ຄັກອີ່ຫຼີນະ. ໝໍ້ ໂພດເອີຍ ຊິເປັນຢູ່ບໍ່ລະ? ຍັງ ໂອ້ຍ ເມຍຜູ້ຂວດເຄຍກໍໄດ້. ນີ້ນະ ອັນນີ້ແຫຼະຄົກໝໍ້ເຂົາເອີ້ນ. ຄົກໝໍ້. ຄົກແນມ ຄົກແນມ. ໂດຍ ເອົາອັນນັ້ນນະ ໃສ່ກຳລັງແຮງຂາເນາະ. ອັນນັ້ນທຸກຄົນ ນີ້ ໃກ້ຊິແລ້ວແລ້ວທຸກຄົນເອີຍ ຮອບສຸດທ້າຍແລ້ວນີ້. ສາມຜົວເມຍເພິ່ນຕຳນີ້. ເມື່ອຍບໍ່? ບໍ່ໄດ້ເມື່ອຍດອກ. ບໍ່ເມື່ອຍ. ລາວກຳລັງມາລ້າງຢານີ້. ເວົ້ານາ ເອີຍ ເຂົາແພ້ສອງຄົນ. ບໍ່. ເບິ່ງເມື່ອຍ ເບິ່ງທ່າກຳລັງຢານີ້ ມັນຈະຊິເລະ. ນີ້ຖ້າຕຳຄົກເນາະ. ເອີ ນີ້ລະວິທີຕຳນະເອີຍ. ບາງຄົນກໍບໍ່ເຄີຍເຫັນ. ຢຽບໂປ່ງໆຊິ. ອ່ະ ຕຳເຈົ້າສອງ ເຈົ້າຜູ້ດຽວເຈົ້າ. ນະ ຢຽບນະແຫຼະນະ. ມັນເພື່ອຊິແລ້ວ ແມ່ນງ່າຍໆໄດ໋ນີ້ທຸກຄົນເອີຍ. ໂອ້ຍ ລະວັງປາກແຕກໂລດຫະ. ໂອ້ຍ ເກືອບຂາຫັກແລ້ວ. ໂອ້ຍ ຊິແລ້ວເລີຍທຸກຄົນເອີຍ ຮອບສຸດທ້າຍແລ້ວນີ້. ຕຳຊ່ອຍລາວສອງສາມບາດ ໂອ້ຍ ເມື່ອຍຄັກອີ່ຫຼີ ເພື່ອຊິໄດ້ກິນ ແມ່ນງ່າຍໆເດີນີ້. ຫຸຍໆເລີຍ. ບໍ່ມີອາລົມບີບເລີຍ. ເມື່ອຍແຮງບໍ່? ເມົາ ໂອ້ຍ ນາງເອີຍ. ຈົນຄ່ຳທຸກຄົນເອີຍ ມາຕັ້ງແຕ່ເວັນໆ ຈົນຕາເວັນຊິຕົກດິນ. ອັນຍາຄຳສາເລີຍ. ເພື່ອຊິໄດ້ກິນເນາະ. ຢ້ານແລ້ວ ຜູ້ຂ້ອຍຕຳຂີ້ ນີ້ຈະເອົາຫາຂະໝານີ້. ປາໃຫ້ແຕ່ເມຍຕຳສອງຄົນ. ໂອ້ຍ ທຸກຄົນເອີຍ. ເອີຍ ຈະເວົ້າຕິ ເອີຍ ໄປເລີຍ. ແລ້ວນະ. ໄປ ພໍ່ ຕ້ອງພັດບໍ່? ອ່ະ ນັ້ນເນາະທຸກຄົນ ນີ້ກໍແລ້ວແລ້ວເນາະ. ບໍ່ທັນລະຮ້ອນປານໃດ. ໂອ້ ປາດ ຂະເໝົາ ປາດມຸບໆເລີຍທຸກຄົນ. ຄັກເນາະ ແຕ່ວ່າເພື່ອຊິໄດ້ກິນນີ້ລອດຕາຍທຸກຄົນເອີຍ. ໂອ້ ຈົນຕາເວັນຕົກດິນ.